ບາດນີ້. ໂພດດອກ ແມ່ເຖົ້ານີ້ກໍໄດ້ ບອກວ່າຖ້າຄາວໜຶ່ງ ຖ້າຄາວໜຶ່ງ ຊິລົງໄປຊ່ອຍດອກ. ຊິແມ່ນຊາດບໍ່ມີຄວາມອົດທົນ. ໂອ້ຍ ຍາກແລ້ວເນາະນີ້ເນາະ. ທ້າວຈ້ອຍໄປກັບແມ່ເຖົ້າມື້ວານນີ້ ເປັນຈັ່ງໃດເຈົ້າປ່ອຍແມ່ເຖົ້າຕົກນ້ຳມື້ວານນີ້? ໂອ້ຍ ຂ້ອຍຊິປ່ອຍເພິ່ນຕົກເພິ່ນເຕັກອີ່ສັງ. ຕອນເພິ່ນຕົກນ້ຳ ເພິ່ນຮ້ອງໃຫ້ຂ້ອຍຊ່ອຍຫັ້ນເນາະ ຂ້ອຍບອກເພິ່ນວ່າຄາວໜຶ່ງ ຄາວໜຶ່ງ ຢ່າມັນຟ້າວໃຈຂາດເດີ. ຂ້ອຍກິນເຂົ້າຢູ່ ຂ້ອຍນັ່ງກິນເຂົ້າຢູ່ ຂ້ອຍວ່າກິນເຂົ້າແລ້ວຂ້ອຍຊິລົງໄປຊ່ອຍ. ຖ້າສ່ຳນັ້ນກໍບໍ່ໄດ້. ໂອ້ຍ ເຈົ້າເຮັດແນວນີ້ຫັ້ນ ເຈົ້າບໍ່ໄດ້ອີ່ສັງດອກມູນມັງຫັ້ນ. ແມ່ນ ຄືຂ້ອຍນີ້ ຂ້ອຍຊ່ອຍລາວຕອນລາວຕົກນ້ຳ ລາວກໍຊື້ລົດຈັກໃຫ້ຂ້ອຍ. ແມ່ນ ຂ້ອຍກໍໄດ້ລົດເກັງ. ຄືຂ້ອຍກໍຍັງໄດ້ລົດກະບະ. ຄືເຈົ້ານີ້ບໍ່ໄດ້ອີ່ສັງດອກ ເຈົ້າປະໃຫ້ແມ່ເຖົ້າຕາຍ. ເອີ ຈຳເປັນແລ້ວ ບໍ່ໄດ້ຫຍັງກໍບໍ່ໄດ້ແລ້ວ ເຮັດຈັ່ງໃດ? ເພາະແມ່ເຖົ້າໃຈຮ້ອນ. ຂ້ອຍບໍ່ແມ່ນວ່າຂ້ອຍຊິບໍ່ຊ່ອຍເພິ່ນ ເພິ່ນຫັ້ນໃຈຮ້ອນເອງ. ຂ້ອຍຍັງວ່າຢ່າຟ້າວ ຢ່າຟ້າວ ອົດເອົາກ່ອນ ຢ່າທັນຟ້າວຕາຍ ກັ້ນໃຈໄວ້ກ່ອນ. ຂ້ອຍກໍບອກເພິ່ນແລ້ວ ຂ້ອຍກິນເຂົ້າແລ້ວ ຂ້ອຍຊິໂດດໄປຊ່ອຍ. ແມ່ເຖົ້າກໍໃຈຮ້ອນໂພດ ຟ້າວແຕ່ຕາຍ. ຫັ້ນຕິ ຈັ່ງວ່າ ກໍຈັ່ງວ່ານີ້ແລ້ວ ລາວຫັ້ນໃຈຮ້ອນໂພດ ແມ່ເຖົ້າຫັ້ນ. ນີ້ຈ້ອຍ ພໍ່ມີຂອງຂວັນມາໃຫ້. ຫ້ວຍ ຂອງຂວັນຈາກແມ່ເຖົ້າບໍ່ນີ້? ເອົ້າ ຄືວ່າແມ່ເຖົ້າຕາຍ ໄດ້ຂອງຂວັນມາແຕ່ໃສອີກ? ມັນບໍ່ແມ່ນຂອງຂວັນຈາກແມ່ເຖົ້າ ແມ່ເຖົ້າຕາຍແລ້ວ ຊິເອົາຂອງຂວັນມາແຕ່ໃສ? ເອົ້າ ຄັນຊັ້ນມັນຂອງຂວັນຈາກຜູ້ໃດຊັ້ນ? ຈາກພໍ່ເຖົ້ານີ້ແຫຼະ. ເງິນກໍເຕັມໃນນີ້ ໃບຕາດິນຕາຫຼອກເຕັມໃນນີ້ເບິດ. ຄຳນີ້ມີບໍ່ພໍ່ເຖົ້າ? ຄຳກໍມີຢູ່ໃນນີ້. ຫ້ວຍ ໃຫ້ໃຜນີ້? ໃຫ້ເຈົ້າໂລດ. ອ້າວ ພໍ່ເຖົ້າ ຊິໃຫ້ມັນຫຍັງໝໍຈ້ອຍນີ້? ມັນບໍ່ໄດ້ຊ່ອຍແມ່ເຖົ້າເດ້. ແມ່ນ ໝໍຈ້ອຍນີ້ມັນປະໃຫ້ແມ່ເຖົ້າຕາຍເດ້. ແມ່ນ ໝໍຈ້ອຍນີ້ບໍ່ສົມຄວນຊິໄດ້ຫຍັງ ເພາະວ່າເພິ່ນປ່ອຍໃຫ້ແມ່ເຖົ້າຕາຍ. ກໍຍ້ອນມັນປະໃຫ້ແມ່ເຖົ້າຊຸມໂຕຕາຍແຫຼະ ເຮົາຈຶ່ງໃຫ້ຂອງຂວັນມັນ. ຫ້ວຍ ຄືວ່າຈັ່ງຊັ້ນພໍ່ເຖົ້າ? ກໍຍ້ອນໝໍຈ້ອຍນີ້ແຫຼະ ເຮົາຈັ່ງຊິໄດ້ເມຍໃໝ່. ຂອບໃຈເດີຈ້ອຍເດີ ລູກເຂີຍຄ້ຳລູກເຂີຍຄູນ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນບໍ່ມີໂຕນີ້ ເຮົາຄືຊິບໍ່ໄດ້ເມຍໃໝ່ງ່າຍດອກ. ເອີ ພໍ່ເຖົ້າມີຄວາມສຸກ ຂ້ອຍກໍດີໃຈ. ຜົວທີ່ດັງ ດັງກວ່າ. ໄປເຮົາພໍ່ເຖົ້າ ສະຫຼອງ. ຫູ ຄັນຈັກຈັ່ງຊີ້ຫັ້ນ ປ່ອຍໃຫ້ແມ່ເຖົ້າຕາຍແຕ່ມື້ນັ້ນດີແລ້ວເດ້.